ໄປທີ່ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດປາຖະກະຖາຫວນຄືນບົດຮຽນຂອງສາທາລະນະລັດສັງຄົມນິຍົມຫວຽດນາມ ກ່ຽວກັບວຽກງານກວດກາພັກກວດກາລັດ, ຕ້ານການສໍ້ລາດບັງຫຼວງ ແລະ ການຫັນເປັນທັນສະໄໝໃນວຽກງານກວດກາ. ໃນວັນທີ 26 ພຶດສະພາ 2026 ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດປາຖະກະຖາບົດຮຽນຂອງສາທາລະນະລັດສັງຄົມນິຍົມຫວຽດນາມ ກ່ຽວກັບວຽກງານກວດກາພັກກວດກາລັດ, ຕ້ານການສໍ້ລາດບັງຫຼວງ ແລະ ການຫັນເປັນທັນສະໄໝໃນວຽກງານກວດກາ ໂດຍການເປັນປະທານຂອງທ່ານ ຄຳໄຫຼ ສີປະເສີດ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ແລະ ທ່ານ ຫງວຽນ ດິງ ຮອກ ຮອງຫົວໜ້າກົມຮັບຜິດຊອບເຂດ 1 ຈາກຄະນະກຳມະການກວດກາສູນກາງພັກຄອມມູນິດຫວຽດນາມ, ມີບັນດາທ່ານຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການກວດກາ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາຫົວໜ້າຫ້ອງການ ພ້ອມດ້ວຍພະນັກງານວິຊາການຈຳນວນໜຶ່ງຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຜູ້ເຮັດວຽກງານກວດກາຈາກບັນດາກະຊວງອົງການ ໂດຍຜ່ານທາງໄກຈາກບັນດາແຂວງ. ທ່ານ ຄຳໄຫຼ ສີປະເສີດ ໄດ້ກ່າວວ່າ ເພື່ອເປັນການສືບຕໍ່ຍົກລະດັບຄວາມສາມາດໃນວຽກງານກວດກາພັກກວດກາລັດ, ສະກັດກັ້ນຕ້ານການສໍ້ລາດບັງຫຼວງໃຫ້ແກ່ພະນັກງານກວດກາທົ່ວປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການປາຖະກະຖາຖ່າຍທອດບົດຮຽນໃນຄັ້ງນີ້ແມ່ນຜົນການຮ່ວມມືທາງດ້ານວຽກງານກວດກາພັກກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ລະຫວ່າງຄະນະກວດກາສູນກາງພັກ, ອົງການກວດກາແຫ່ງລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການກວດກາສູນກາງພັກຄອມມູນິດຫວຽດນາມ ແລະ ຄະນະກວດກາລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ຕາມບົດບັນທຶກທີ່ໄດ້ລົງນາມຮ່ວມກັນໃນປີ 2022 ທີ່ຜ່ານມາ. ການປາຖະກະຖາໄດ້ດຳເນີນເປັນເວລາ 1 ວັນ, ຜູ້ເຂົ້າຮ່ວມຮັບຟັງການບັນຍາຍຈາກຄະນະຊ່ຽວຊານວຽກງານກວດກາ ຜູ້ມີປະສົບການສູງຈາກສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງເລິກບາງເນື້ອໃນບົດຮຽນຂອງພັກຄອມມູນິດຫວຽດນາມ ກ່ຽວກັບວຽກງານກວດກາພັກກວດກາລັດ ແລະ ວຽກງານຕ້ານການສໍ້ລາດບັງຫຼວງ, ລວມໄປເຖິງການຫັນເປັນທັນສະໄໝໃນວຽກງານກວດກາ ແລະ ບັນຫາອື່ນໆ ທີ່ຜູ້ເຂົ້າຮ່ວມໃຫ້ຄວາມສົນໃຈ. ທ່ານ ຫງວຽນ ດິງ ຮອກ ໄດ້ກ່າວວ່າ ການປາຖະກະຖາໃນຄັ້ງນີ້ ພວກເຮົາໄດ້ແລກປ່ຽນປະສົບການຮ່ວມກັນກັບບັນດາຜູ້ເຂົ້າຮ່ວມ ກ່ຽວກັບວຽກງານກວດກາພັກກວດກາລັດ, ວຽກງານຕ້ານການສໍ້ລາດບັງຫຼວງ ແລະ ການຫັນເປັນທັນສະໄໝວຽກງານກວດກາ ແລະ ວຽກງານຕິດພັນກັບວຽກງານກວດກາຂອງຄະນະກຳມະການກວດກາສູນກາງພັກຄອມມູນິດຫວຽດນາມ ແລະ ກ່ຽວກັບວຽກງານປັບໂຄງສ້າງການຈັດຕັ້ງ ພາຍຫຼັງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ພວກເຮົາຈະພະຍາຍາມຖອດຖອນບົດຮຽນທີ່ມີໃຫ້ແກ່ພະນັກງານກວດກາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້.